ສະບາຍດີ, ຍິນດີຕ້ອນຮັບເຂົ້າສູ່ບົດຮຽນການສ້າງເວັບໄຊນະ. ໂດຍມື້ນີ້ຂ້ອຍຈະມາສອນການສ້າງເວັບໄຊດ້ວຍຈຸມລານະ. ຈຸມລາເປັນລະບົບການຈັດການເນື້ອຫາເນາະ, ລະບົບການຈັດການເນື້ອຫາເປັນໂອເພັນຊອດເນາະ, ໃນຈຸດນີ້ໂອເພັນຊອດ. ໂດຍກ່ອນອື່ນໝົດ ໃຫ້ທຸກຄົນຕິດຕັ້ງເວັບເຊີເວີຈຳລອງນະ, ເພາະວ່າຂ້ອຍຈະສອນໃນຮູບແບບເວັບເຊີເວີຈຳລອງ, ຂ້ອຍບໍ່ໄດ້ສອນຜ່ານໂຮສເນາະ, ໂດຍຜ່ານເວັບເຊີເວີຈິງນະ. ໃຫ້ຕິດຕັ້ງເວັບເຊີເວີຈຳລອງ ໂດຍເຂົ້າໄປເບິ່ງຢູ່ທີ່ວິດີໂອຂອງທ່ານອື່ນກໍໄດ້ເນາະ ຫຼືວ່າຂອງຕ່າງປະເທດກໍໄດ້ ໃນການຕິດຕັ້ງເວັບເຊີເວີຈຳລອງ. ຕ້ອງມີພື້ນຖານມາກ່ອນເນາະ. ໂດຍກ່ອນອື່ນໝົດ ໃຫ້ທຸກຄົນເຂົ້າໄປໃນສ່ວນຂອງທີ່ເປັນເວັບໄຊນະ. ເວັບໄຊ ດຽວຂໍອະນຸຍາດກອບມາແລ້ວກັນ. joomla.org ເນາະ, joomla.org ນະ ຕົວນີ້ນະ. ແລ້ວຄລິກທີ່ດາວໂຫຼດເນາະ, ຄລິກທີ່ດາວໂຫຼດ, ຄລິກທີ່ດາວໂຫຼດ ແລ້ວສັງເກດດ້ານນີ້ນະ ໃຫ້ດາວໂຫຼດເວີຊັນໃໝ່ລ່າສຸດເລີຍເນາະ, ເວີຊັນໃໝ່ລ່າສຸດເລີຍ. ຫຼັງຈາກດາວໂຫຼດມາແລ້ວ ເປັນໄອໜ້ອຍໜຶ່ງເນາະ, ພໍດີອາກາດປ່ຽນແປງ ດຽວຮ້ອນ ດຽວໜາວ ດຽວຝົນນະ. ດາວໂຫຼດມາແລ້ວ ມັນຈະເປັນລັກສະນະໄຟລ໌ຊິບນະ, ໄຟລ໌ຊິບ ນັ້ນແຫຼະ ໃຫ້ແຕກເນາະ, ໃຫ້ແຕກ ແອັກແທຣກໄຟລ໌ນະ, ແອັກແທຣກໄຟລ໌ນີ້ ສັງເກດດີໆເນາະ, ເພາະວ່າຂ້ອຍໄດ້ແຕກມາແລ້ວ. ກັອບຕົວນີ້ໄປເລີຍກໍໄດ້ເນາະ, ກັອບຕົວນີ້ໄປເລີຍ ກັອບປີ້ນະ. ຖ້າເປັນຈຸດນີ້ ຈຸດນີ້ຂ້ອຍໃຊ້ແຊມເນາະ, ຈຸດນີ້ຂ້ອຍໃຊ້ແຊມ. ຖ້າເປັນແວມ ໜ້າຈະເປັນແວມ, ຈຸດນີ້ເປັນແອັບເຊີບກໍແອັບເຊີບ, ເປັນແວມກໍເປັນແວມເນາະ, ແຊມ. ແລ້ວເຂົ້າໄປໂຟນເດີ htdoc ນະ, htdoc ຄລິກເຂົ້າໄປເນາະ ແລ້ວວາງເລີຍນະ, ຄລິກຂວາວາງເນາະ ພາດ. ໂອເຄ ຫຼັງຈາກວາງລຽບຮ້ອຍແລ້ວ ໃຫ້ຄລິກຂວານະ ແອັກແທຣກໄຟລ໌ນະ, ໄຟລ໌ນະ ບໍ່ແມ່ນເຮຍນະ, ຄັນເຮຍນີ້ໄຟລ໌ມັນຈະເຕັມຈຸດນີ້ເລີຍນະ. ແອັກແທຣກໄຟລ໌ ປຶບ ເນາະ ແມ່ນບໍ່? ໄດຣຟ໌ຊີ ສັງເກດຈຸດນີ້ດີໆ, ສັງເກດພາດມັນດີໆເນາະ. ໄດຣຟ໌ຊີ ແຊມ htdoc ຈູມລາ ອັນເດີສກໍ 3.4.4 ເນາະ ສະຕາເທເບິນຟູດແພັກເກຈນະ, ກົດໂອເຄ. ມັນຈະສ້າງໂຟນເດີຕົວໜຶ່ງຂຶ້ນມາໃຫ້ເຮົາ ຕົວນີ້ເນາະ. ໃນລະຫວ່າງທີ່ໃນຈຸດນີ້ນະ ຂ້ອຍຈະໄປເວົ້າເຖິງໄອ້ຕົວທີ່ເປັນສ້າງຖານຂໍ້ມູນເນາະ ດ້ວຍ SQL ນະ. ໃຫ້ເຂົ້າໄປທີ່ເວັບເຊີເວີ ບໍ່ແມ່ນເນາະ ເວັບບຣາວເຊີນະ, ເວັບບຣາວເຊີ ໃຫ້ພິມໂລຄໍໂຮສເນາະ, ໂລຄໍໂຮສ ສະແລັດແຊມນະ, ໂລຄໍໂຮສ ສະແລັດແຊມນະ ຕາມນີ້ນະ ຫຼືວ່າໂລຄໍໂຮສລ້າໆເນາະ, ກົດເອັນເຕີ ແລ້ວມັນຈະມາສ່ວນຂອງແຊມເລີຍນະ, ໂລຄໍໂຮສລ້າໆ ແລ້ວກົດເອັນເຕີ ມັນຈະມາໂຟນເດີແຊມໃຫ້ເລີຍ. ໂອເຄ ໄປ PHP My Admin ນະ, PHP My Admin ຫຼືວ່າພິມໂລຄໍໂຮສນະ, ພິມໂລຄໍໂຮສ ຂໍອະນຸຍາດກັອບມາເລີຍເນາະ, ໂລຄໍໂຮສ ສະແລັດ PHP My Admin ນະ, ກົດເອັນເຕີ ມັນຈະເຂົ້າມາສູ່ໜ້ານີ້ເນາະ, ເຂົ້າມາສູ່ໜ້ານີ້ນະ. ດຽວຂ້ອຍລັອກເອົາອອກຈາກລະບົບກ່ອນ ເພາະວ່າເມື່ອກີ້ຂ້ອຍເຂົ້າຢູ່ ຂ້ອຍບໍ່ໄດ້ນະ. ຖ້າຜູ້ໃດມີລະຫັດກໍໃຫ້ໃສ່ລະຫັດ, ຖ້າບໍ່ມີກໍມັນຈະເຂົ້າໄປສູ່ໜ້າຕ່າງໂຕທີ່ເປັນຕົວນີ້ເລີຍເນາະ, ເຂົ້າມາສູ່ໜ້າຕ່າງຕົວນີ້ເລີຍນະ. ໃນຈຸດນີ້ເຮົາຈະມາສ້າງຖານຂໍ້ມູນໄວ້ຖ້ານະ, ໄວ້ຖ້າເພື່ອຈັດເກັບຈຸມລາເຂົ້າໃນຖານຂໍ້ມູນ. ໃຫ້ກົດນິວ ນິວ ດາຕາເບສເນມ ຊື່ຖານຂໍ້ມູນ ໃສ່ເປັນແນວໃດດີ? ເວັບນະ ເວັບຈູມລານະ ເວັບຈູມລາ. ການຕວດແມ່ນຫຍັງນີ້ ພາສາໄທເນາະ, ຖ້າເປັນພາສາອັງກິດໜ້າຈະເປັນຄໍເລັກຊັນນະ. ຄລິກ ຄລິກນະ ຄລິກທີ່ລູກສອນສາມຫຼ່ຽມນີ້ນະ ແລ້ວສະກຣໍບາລົງມານະ ໃຫ້ເລືອກໄປ UTF-8 ນະ UTF-8 General ເທົ່ານັ້ນນະ ເວີຊັນໃໝ່ນະ General ເທົ່ານັ້ນນະ Unicode ບໍ່ແນ່ໃຈວ່າຈະໄດ້ຫຼືບໍ່ນະ ໃຫ້ເປັນ General ນະ ກົດເລືອກ General ນະ ທົ່ວໄປນະ General ແລ້ວກົດສ້າງນະ ໄດ້ຖານຂໍ້ມູນມາ ສ້າງ. ໂອເຄ ເຮົາໄດ້ຖານຂໍ້ມູນມາແລ້ວນະ ເວັບໄຊຈຸມລານະ ເວັບຈຸມລາໂຕນີ້ນະ ໂດຍບໍ່ຕ້ອງສ້າງຕາລາງ ບໍ່ສ້າງຫຍັງນະ ບໍ່ຕ້ອງສ້າງນະ ເພາະວ່າເຫັນຫຼາຍຄົນເຂົ້າໄປ ສ້າງຕາລາງແນວນີ້ແນວນັ້ນບໍ່ ມັນຈະແຕກຕ່າງຈາກໃນຮູບແບບຂອງທີ່ເປັນ ເຮົາສ້າງຖານຂໍ້ມູນທີ່ເຮົາຂຽນດ້ວຍໂປຣແກຣມມິງຂຶ້ນມາເນາະ ສ້າງເທເບິ້ນ ສ້າງຫຍັງຂຶ້ນມານະ. ນະ ກັອບ ເຮົາແຕກໄຟລ໌ໄດ້ແລ້ວນະ ຈະໄດ້ໂຟນເດີລັກສະນະແນວນີ້. ໃນຈຸດນີ້ຊື່ມັນຍາວກາຍ ຍາກຕໍ່ການຈື່ຈຳເນາະ ໃຫ້ຄລິກຂວາໄປຣີເນມນະ ຣີເນມ ໂດຍຂ້ອຍຈະໃຊ້ 3.4.4 ເທົ່ານີ້ພໍເນາະ ບໍ່ລົມຍາວເນາະ ເທົ່ານີ້ພໍນະ ເທົ່ານີ້ພໍເນາະ ຈຸມລາ 3_3.4.4 ນະ ແລ້ວມາພິມ ໂລໂຄໂຮສ ສະແລັດ ຊື່ໂຟນເດີຂອງເຮົານະ ຊື່ໂຕນີ້ນະ ຊື່ໂຕນີ້ນະ ທີ່ຢູ່ໃນແຊມນະ ແຊມໄດ້ເຮັດທີ່ດອກນະ ຊື່ໂຟນເດີ 3.3.4.4 ນະ ແລ້ວກົດເອັນເຕີເນາະ ກົດເອັນເຕີ ປຶບນະ ຂັ້ນຕອນການຕິດຕັ້ງມັນເນາະ ດຽວຂ້ອຍຈະອະທິບາຍໄປ. ມາຕໍ່ກັນເນາະ ຊື່ເວັບນະ ຂ້ອຍໃສ່ເປັນ Project Student ນະ ເນາະ ຕາມດ້ວຍຊື່ໂຟນເດີ ແລ້ວມັນຈະອອກໜ້າຕ່າງໂຕນີ້ມາ. ຈຸດນີ້ເລືອກພາສາໃນການຕິດຕັ້ງເນາະ ຊື່ເວັບໃສ່ເປັນ Project Student ຄຳອະທິບາຍກ່ຽວກັບເວັບໃສ່ເປັນຈຸມລາ ໂຕນີ້ເນາະ ໂດຍຈະໃຊ້ຊື່ເປັນແນວໃດກໍໄດ້ເນາະ ບໍ່ສຳຄັນ. ອັນນີ້ອີເມວນະ ໃສ່ອີເມວຜູ້ເບິ່ງແຍງລະບົບ ຖ້າເກີດຂໍ້ຜິດພາດໃດ ລະບົບມັນຈະສົ່ງມາຫາທາງອີເມວນີ້ເນາະ. ຊື່ເບິ່ງແຍງ ຊື່ຜູ້ເຂົ້າລະບົບ ໂຕນີ້ຕ້ອງຈື່ນະ ຕ້ອງຈື່ລະຫັດຜ່ານເນາະ ທີ່ຈະລັອກອິນເຂົ້າສູ່ລະບົບເພື່ອແກ້ໄຂເວັບເຮົາ. ກົດຕໍ່ໄປນະ MySQL list ຖືກແລ້ວ localhost ຖືກແລ້ວນະ ເຮົາບໍ່ໄດ້ປ່ຽນພອດປ່ຽນຫຍັງມັນ. ຊື່ຜູ້ໃຊ້ຖານຂໍ້ມູນນະ ກ່ອນຈະລັອກອິນເຂົ້າໂຕນີ້ນີ້ ຂ້ອຍມີລະຫັດຜ່ານເນາະ ມີລະຫັດຜ່ານ ຂ້ອຍກໍເລີຍໃສ່ຮູດນະ ໃສ່ຮູດນະ ມີບໍ່ມີກໍຕ້ອງໃສ່ຮູດນະ. ແຕ່ລະຫັດຜ່ານນີ້ເນາະ ຖ້າຜູ້ໃດບໍ່ມີກໍບໍ່ໃສ່ ຖ້າມີກໍໃສ່ເນາະ. ໂຕນີ້ຊື່ຖານຂໍ້ມູນໂຕທີ່ເຮົາສ້າງເນາະ ເວັບຈຸມລານະ. ເວັບຈຸມລານະ ກົດຕໍ່ໄປນະ. ຈຸດນີ້ຕິດຕັ້ງຂໍ້ມູນຕົວຢ່າງ ຂ້ອຍບໍ່ຕ້ອງການຕິດຕັ້ງເນາະ ກົດຕິດຕັ້ງເລີຍ. ລໍຖ້າເນາະ ລໍຖ້າ. ເນາະ ດຽວຈະສະຕັອບວິດີໂອໄວ້ໜ້ອຍໜຶ່ງເນາະ ຈົນກວ່າຂັ້ນຕອນມັນຈະແລ້ວເນາະ. ຫຼັງຈາກມັນແລ້ວ ຫຼັງຈາກການດາວໂຫຼດມັນເສັດສິ້ນແລ້ວນະ ກໍບໍ່ມີຫຍັງຫຼາຍນະ. ໂຕນີ້ໃຫ້ລົບນະ ມັນຂຽນບອກວ່າສຳຄັນເພື່ອໃນການຕິດຕັ້ງສຳເລັດ ຢ່າລືມລົບໂຟນເດີ installation ອອກ. ຫາກຄຸນໄມ່ລົບ ລະບົບຈະໄມ່ທຳງານຕໍ່ເນາະ. ຕ້ອງລົບໂຟນເດີໂຕນີ້ອອກນະ ຄລິກລົບ ກໍຖືວ່າລຽບຮ້ອຍເນາະ ລຽບຮ້ອຍການຕິດຕັ້ງຈຸມລາ. ດຽວໄປເບິ່ງໜ້າເວັບເຮົາເລີຍ ຄລິກຂວາໄປທີ່ Open link new tab. ໂຕນີ້ຄືໜ້າເວັບຂອງເຮົານະ ຍັງບໍ່ໄດ້ປັບແຕ່ງຫຍັງເທື່ອ. ໄປຟັງໂຕນີ້ ໂຕນີ້ເປັນຟຣອນເອັນນະ ດຽວນີ້ເຮົາຈະໄປແບັກເອັນ. ໂຕນີ້ຂ້ອຍບອກວ່າ ເມື່ອກີ້ຂ້ອຍໃສ່ເປັນແອັດມິນແມ່ນບໍ່ ລະຫັດຜ່ານ ບອກວ່າໃຫ້ຈື່ຂັ້ນຕອນທຳອິດ. ໂອເຄ ໂຕນີ້ຄືຄອນໂທລພາແນວ ສ່ວນທີ່ເຮົາຈະຈັດການຕ່າງໆຂອງເວັບໄຊເຮົາເນາະ. ວິດີໂອນີ້ຂໍຈົບພຽງເທົ່ານີ້ ດຽວພົບກັນວິດີໂອຖັດໄປເນາະ ຖັດໄປມີມາແນ່ນອນ. ບາຍ.